ບັດນີ້ແຫຼະ ບ່າວລີຊິພາໃບເຕີຍເມືອສົ່ງຢູ່ເຮືອນກ່ອນ ຊິພາເພິ່ນໄປຢ້ຽມ ເວົ້າຜິດເວົ້າຖືກແຫຼະ ຊິໄປຢ້ຽມແມ່ເຖົ້າໃບເຕີຍເລີຍ ແລ້ວກະຊິພາໃບເຕີຍເມືອແຈ້ງຂ່າວບໍ່ດີເນາະ ທີ່ມັນເກີດຂຶ້ນຕໍ່ຈາກຄລິບທີ່ແລ້ວຫັ້ນແຫຼະ. ພໍດີທາງຍ່າຂອງໃບເຕີຍທີ່ຢູ່ກາລະສິນເນຍ ເສຍຊີວິດ ແລ້ວກະນ້ອງເພິ່ນກະໄຫ້ ຍັງຫາກະຢຸດນີ້ນະ ກະໄຄແດ່ພີ່ນ້ອງ. ແລ້ວກະບ່າວລີຊິມາສົ່ງນ້ອງເພິ່ນກ່ອນ ຊິເມືອກັບນ້ອງເມກ ແລ້ວກະຕ່າງເມືອຢ້ຽມເຮືອນແມ່ເຖົ້າລາວເລີຍ. ຍັງບໍ່ທັນເຄີຍເມືອຈັກເທື່ອຫັ້ນນະພີ່ນ້ອງ ເພາະວ່າກະເຄີຍເວົ້າໄວ້ວ່າ ມີໂອກາດແລ້ວອ້າຍຊິໄປຢາມຫັ້ນນະ. ໄປ ສະບາຍດີເດີນ້ອງເດີ. ອົດເອົາ ອົດເອົາລະ ອາໄສນີ້ກ່ອນ. ໄປ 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 ລົດອ້າຍຈັກແນວໃດນີ້ ສາລະພັດຢ່າງ ແມ່ນຫຍັງແມ່ນຢາ. ໂອເຄ ມາ ນ້ອງຂຶ້ນເລີຍ. ໂດຍ ໂດຍ. ຂຶ້ນມາ ຂຶ້ນມາ ອ້າຍສະຕາດລົດກ່ອນ. ສະຫວັດດີເດີນ້ອງເມກເດີ. ບັດນີ້ ໂອ້ຍ ນ້ອງເມກໄປນຳ ພໍດີນ້ອງນິວເພິ່ນສ້ອມລົດບໍ່ ຈະໄດ້ລົດເສຍ. ເຮົາກະຕ່າງໄປຢ້ຽມເຮືອນແມ່ເຖົ້າເພິ່ນກ່ອນ ເພິ່ນຊິວ່າແນວໃດ ເປັນແນວໃດ. ອ້າວ ເຮັດແນວໃດ ຄວາມເປັນຄວາມຕາຍ ຈັກຊິວ່າລະ ອ້າຍກະໄດ້. ແມ່ເຖົ້າຢູ່ກັບໃຜຕອນນີ້ນະ? ຢູ່ຜູ້ດຽວ. ຜູ້ດຽວລາວອີກຫັ້ນກະໄດ້. ໂດຍ. ເນາະ. ເອົ້າ ເສົາບໍ? ໄວອີ່ຫຼີ ເສົານ້ອງບີ ເສົານ້ອງບີມາພໍດີ ປ້ອນກຸ້ງ. ໄປ ກຳລັງອອກແຕ່ເຮືອນໂບ ເຮືອນເບວນີ້ແຫຼະພີ່ນ້ອງ ແລ້ວກະຊິແລ່ນມາເຮືອນໃບເຕີຍ. ຈິງໆ ກະບໍ່ໄດ້ໄກກັນດອກ ປະມານຫຼັກໜຶ່ງຫຼັກປາຍນີ້ແຫຼະໄດ໋. ນີ້ແຫຼະພີ່ນ້ອງ ໃກ້ໆ ນີ້ ຢູ່ລຸ່ມນີ້ ເພາະວ່ານ້ອງເພິ່ນກະຢູ່ ຈິງໆ ນະ ຢູ່ບ້ານດຽວກັນໄດ໋. ແຄ່ວ່າບ້ານເໜືອບ້ານໃຕ້ຊື່ໆ. ໂບນີ້ເພິ່ນເອີ້ນເໜືອບໍ່ລະ? ມັນເປັນອັນນ່າ ໝູ່ບ້ານນ້ອຍ. ໝູ່ບ້ານນ້ອຍ. ໂດຍ. ບ້ານເຈົ້ານີ້ເປັນບ້ານໃຫຍ່ບໍ່? ແມ່ນ. ຢູ່ໃກ້ໆ ນີ້ແຫຼະນີ້ ຢູ່ນີ້ ບ່ອນທາງມິນິມາດຫັ້ນເດ້ອ້າຍ. ເຂົ້າມິນິມາດນີ້ບໍ່? ທາງລົງວິດມິນິມາດໄປໜ້ອຍໜຶ່ງ. ໂດຍ ໂດຍ ໂດຍ. ເມືອເບິ່ງກ່ອນເປັນແນວໃດແມ່ເຖົ້າໃບເຕີຍ ເພາະວ່າມື້ນັ້ນກະເຫັນບີບໍ່ ເພິ່ນໄປຢາມຢູ່ ພີ່ນ້ອງ ພີ່ນ້ອງ. ເບຣກກ່ອນແປັບໜຶ່ງເນາະ ເບິ່ງອັນນີ້ກ່ອນ. ລ້ຽວໝ່ອງໃດເຕີຍ? ນີ້ ລ້ຽວທາງກາດໄປປາຍໜຶ່ງ ລ້ຽວ ມັນຊິມີທາງລົງນະ ບ່ອນປ້າຍສາມຫຼ່ຽມອ້າຍ. ໂອເຄ ເອົາປ້າຍສາມຫຼ່ຽມ ໂອເຄ. ນີ້ລົງໄປເລີຍ. ໂອເຄ. ຄັ້ງແລກເດ້ ບໍ່ໄດ້ເຄີຍມາຈັກເທື່ອເນາະ. ໂອ້ ນີ້ເນາະ. ບອກອ້າຍເດີ ຊ້າຍຫຼືຂວາ? ລົງສຸດແລ້ວກະຊິມີດອກ ມັນເປັນສີ່ແຍກອ້າຍ. ໂອ້ ຢູ່ລຸ່ມພີ້ນີ້ເນາະ. ແມ່ນ. ຢູ່ເຮືອນເຈົ້າຢູ່ຕົວໃດ ເຮືອນເຈົ້ານີ້? ເຮືອນເຮົາຫຍັບໄປອີກທາງພຸ້ນ. ຢູ່ຄົນລະໂຊນກັນ. ແຕ່ວ່າເຮົາລົງໄປລຸ່ມ ເຮົາອ່ຽວໄປທາງພຸ້ນກໍໄດ້ ແຕ່ວ່າທາງມັນຊິເປື້ອນ ແລ້ວເຂົາບໍ່ໄດ້ຄ່ອຍທ່ຽວ. ເຮົາຕ້ອງມາທ່ຽວທາງໃຫຍ່ແທນ. ໂດຍ. ເຮີ້ຍ ເຮີ້ຍ ຊ້າຍຫຼືຂວາ? ນີ້ ທາງນີ້ ເຮືອນຫຼັງ ຮະ? ເຮືອນຫຼັງ ຂວາເນາະ. ໂດຍ. ໂອເຄ. ເດ້ ລາວນັ່ງຢູ່. ເຮີ້ຍ ເດ້ ພີ້ ເຮືອນຫຼັງ. ຕົວນີ້ບໍ່? ໂດຍ. ມັນກໍໄດ້. ເພິ່ນນັ່ງລົມໂທລະສັບ ຊິແມ່ນໂທທາງນັ້ນ. ຈອດຢູ່ໃສບາດນີ້? ໃຄເຂົ້າໃນແລ້ວບໍ່ອ້າຍ? ບໍ່ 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 ຈອດຮິມນີ້ກໍໄດ້ດອກ. ໂດຍ. ເພາະວ່າມັນຄືຊິແຄບໜ້ອຍໜຶ່ງອ້າຍ. ລົດຫົກລໍ້ເຂົ້າໄດ້. ບໍ່? ໂດຍ. ອັນນັ້ນກໍໄດ້ ເພາະວ່າຢ້ານນີ້ເນາະ. ເຈົ້າໄປເປີດປະຕູໄປ. ໂດຍ ດຽວເຮົາເປີດໃຫ້. ນ້ອງເມກລົງໄປນຳ. ອັນນີ້ຖອຍລະ ອັນນີ້ຖອຍກົ້ນເຂົ້າກໍໄດ້. ວັນສຸກລະເມືອຕອນແລງ ວັນເສົາ ວັນເສົາກໍຖື ໂອເຄ ຄັກໆໆ. ເອົາແຈໄວ້ແລ້ວເດີ. ໃຊ້ຄືຫຼາຍຫຼັງແທ້. ເອົາຄືຫຼາຍ ໄປແລ້ວ ມາພີ້ ອັນນີ້ກໍ ດຽວໄປໃຫ້ລາວຄຸຍໂທລະສັບກ່ອນ. ຕົວໃດເຮືອນ ຕົວໃດເຮືອນ? ເຮືອນລາວຫຼັງ ຄືມີຫຼາຍອັນ. ອັນນີ້ເຮືອນລູກຊາຍລາວ ແບບດິນຕອນດຽວກັນ. ນີ້ບໍ່? ໂດຍ. ເປື່ອຍໄປເລີຍເນາະ ໄມ້ກະເນາະ. ໂດຍ ເພາະວ່າລາວວ່າລາວຢາກທຸບອອກຢູ່ ເພາະວ່າລາວຢູ່ຜູ້ດຽວ. ບັດນີ້ເຈົ້ານອນຢູ່ໃສນີ້ແຫຼະ? ເຮົານອນຢູ່ໃນນຳລາວ. ຢູ່ລຸ່ມນີ້? ແມ່ນ. ເພາະຢູ່ເທິງມັນເປັນຂີ້ຝຸ່ນໝົດແຫຼະ ແລ້ວກະບັນໄດລາວ ເວລາວັນສິນແລ້ວລາວມັກຂຶ້ນໄປບູຊາ ຢ້ານລາວຕົກລົງມາ ບັນໄດມັນກະຢາກປານນັ້ນແຫຼະ. ມັນສູງເນາະ. ແມ່ນ. ຮົ່ວໄປແລ້ວເນາະ ອ້າຍເບິ່ງເນາະ. ແມ່ນ. ສີເປື່ອຍໄປເລີຍເດ້ ເບິ່ງຄືໂອເຄຢູ່ ແຕ່ວ່າມັນອັນນີ້ເບິດເລີຍ. ແລ້ວຈັ່ງວ່າກັນ. ໂດຍ. ສະບາຍດີແມ່ຕູ້. ຜູ້ນີ້ບໍ່ແມ່ເຖົ້າ? ໂດຍ. ມາຢາມ ມາຢາມ. ໄດ້ຍິນໃບເຕີຍເພິ່ນບອກວ່າມາຢູ່ນຳແມ່ເຖົ້າ. ເພິ່ນໄປອັນທວງອັນຜົວອາເພິ່ນຕາຍຫັ້ນເດ້. ໂດຍ ໂດຍ ໂດຍ. ນັ່ງ ໂອ້ຍ ໄດ້ແລ້ວ ໄດ້ແລ້ວ ຂອບໃຈ. ໄດ້ບໍ່ອັນນີ້? ໂອ້ຍ ໄດ້ແລ້ວລະ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຕາຍ ອັນດອງຕາຍ ດອງຕາຍຢູ່ກາລະສິນພຸ້ນ. ຈັກຊິໄດ້ໄປຫຼືບໍ່ວະ ເລີຍໃຫ້ລູກຊາຍຢູ່ພຸ້ນ ໄປຫາເພິ່ນເດີລູກເດີວະ. ໄດ້ຍິນນ້ອງເພິ່ນເວົ້າຢູ່ກີ້ນີ້ ເພິ່ນວ່າມີພີ່ນ້ອງເສຍຢູ່ກາລະສິນພຸ້ນ ກາລະສິນບໍ່? ໂດຍ. ຢູ່ອຳເພີເຂົາວົງ ບ້ານປ່າຂຸດຂ້າວ. ອຳເພີເຂົາວົງ. ໂດຍ. ບ້ານປ່າ ປ່າຂຸດຂ້າວ. ປ່າຂຸດຂ້າວ. ໂດຍ. ຈັງຫວັດກາລະສິນ. ຈັງຫວັດກາລະສິນ. ພີ່ນ້ອງເອີຍ ບັດນີ້ໃຜຊິໄປບັດນີ້? ຈັກຊິໃຫ້ ບາງທີຊິແຕ່ງແມ່ເພິ່ນຜູ້ນີ້ບໍ່ຈັກ ກັບຜູ້ນ້ອງຊາຍຫຼ້າຊິລົງມາສູ່. ແມ່ເຮົາໜ້າຈະບໍ່ໄດ້ໄປ ຖ້າລາວລົງມາສູ່ ມີແຕ່ສູ່ເຮົາກັບອ້າຍໄປ. ອີ່ແມ່ລາວຂາດວຽກບໍ່ໄດ້ເດ້ ລາວລາຕອນອາປອດເສຍຫັ້ນນີ້ ລາຫຼາຍມື້ເລີຍ. ເຂົາຫັກເງິນເດືອນລາວ. ບໍ່? ແມ່ນ. ເພິ່ນລາເລື້ອຍຕິ? ແມ່ນ. ລາເລື້ອຍ ແລ້ວຊິມາລາແນວນີ້ນະ ມັນລາບໍ່ໄດ້ແລ້ວ. ເພິ່ນຫາກໍເຂົ້າການ. ໂດຍ ໂດຍ. ແມ່ນາງເຕີຍນະ. ເຈົ້າ ມັນຜັດໄກກັນເນາະ ຢູ່ໄທຢູ່ ພີ່ນ້ອງເອີຍ. ໂດຍ. ໄປຍາກມາຍາກນີ້ຄືວ່າ ໄປ ແມ່ກໍຊິໄປບໍ່ໄດ້ ແມ່ກໍເຈັບແອວນີ້ ໄປບໍ່ໄດ້ຈັກ. ໂອ້ ບໍ່ເປັນຕາໄປດອກ. ໄປອັນນີ້ບໍ່ໄດ້. ໄປ ທາງນີ້ຊິໄປກໍເປັນຫ່ວງເພິ່ນ. ບໍ່ໄດ້ ຢູ່ຜູ້ດຽວ ບໍ່ໄດ້ ບໍ່ໄດ້ ເມົາລົດເມົາລາງ ແລ້ວຄັນເຈົ້າໄປບັດ ລາວຢູ່ຜູ້ດຽວອີກຕິນີ້ຕິ? ຢູ່ຜູ້ດຽວ ຖ້າກໍບໍ່ເຫິງດອກ ວັນເສົາເພິ່ນກໍອັນນັ້ນດອກ ເພິ່ນກໍຖິ້ມວັນເສົາ. ແມ່ນ ເພາະວ່າເຮົາໄປ ເຮົາກໍໄດ້ນອນປະມານຄືນໜຶ່ງນີ້. ວັນເສົາ ວັນອາທິດເຮົາກໍມາ. ມາຂອງເຂົາຖິ້ມຈັກໂມງບຸ ບ່າຍໂມງກໍອັນນີ້ບໍ່ຍາກ ເຮົາກໍມາມື້ວັນເສົາກໍໄດ້. ບ້ານເຂົາ ເຮົາກໍບໍ່ຮູ້ເດ້ວ່າຖິ້ມຈັກໂມງ. ກໍບ່າຍນີ້ແຫຼະ ບ້ານໃດກໍໄດ້ ບ່າຍໂມງນີ້ແຫຼະ ເພິ່ນຖິ້ມຜີນີ້. ພີ່ນ້ອງ ເປັນດອງກັນບໍ່ແມ່ເຖົ້າ? ເປັນດອງ. ເປັນດອງກັນ. ຫາກໍບໍ່ຄືນນັ້ນ າວນັ້ນໂທມາວ່າ ບອກວ່າ ມື້ຊືນນັ້ນແຫຼະວ່າ ແມ່ເອີຍ ອັນຍ່າຂ້ອຍນັ້ນລົ້ມໝອນນອນເສື່ອແລ້ວວ່າ ລາວກໍລຸກບໍ່ໄດ້ແລ້ວ ຂ້ອຍກໍເອົາເຂົ້າເອົານ້ຳໃຫ້ລາວກິນ ປ່ຽນແພມເພີດເພິ່ນໃຫ້ ມັນກໍເລີຍບໍ່ໄດ້ໄປເຮັດຫຍັງ. ກໍເລີຍເຝົ້າກັນຫັ້ນແຫຼະ. ລູກຊາຍບໍ່ ລູກຊາຍແມ່ເຖົ້າໄປເອົາກັບພຸ້ນບໍ່ ຫຼືແບບໃດ? ລູກສາວລາວ ລູກສາວ ທຳອິດມັນນັ້ນກໍໄປຫາເງິນຫັ້ນແລ້ວ ໄປແລ້ວເຫັນກັນຢູ່ຫັ້ນ ແລ້ວເພິ່ນໄປຫາເງິນ ໄປຫາຮັບຈ້າງຫັ້ນນະ. ໂດຍ ໂດຍ ໂດຍ. ເອົາແຫຼະ ແຫບຄໍ. ບໍ່ເປັນຫຍັງ. ແລ້ວກໍເລີຍ ຜູ້ນັ້ນພັດມັກຮັກ ໂຕກໍມັກຮັກເຂົາແດ່ ກໍເລີຍເອົາກັນ ສຸກຄົນສຸກທຸກຍາກຄືກັນຫັ້ນແລ້ວ ເຮັດໄຮ່ເຮັດນາກິນຄືກັນ. ໂອ້ ຮູ້ແລ້ວ ຮູ້ແລ້ວ ພີ່ນ້ອງເອີຍ ລູກສາວແມ່ເຖົ້ານີ້ ໂດຍ ໄປໄດ້ກັບລູກຊາຍຜູ້ຊິເສຍນີ້ ແມ່ນບໍ່? ແມ່ນ ໂອ້ ໂອເຄ ນີ້ນະ ມາກູໃນແຫບຄໍ. ເອົານ້ຳໃຫ້ລາວກິນກ່ອນ ເອົານ້ຳໃຫ້ກິນກ່ອນ. ມຶງຄືບໍ່ ໃຈເຢັນໆ ໄປເອົານ້ຳຢູ່ຕູ້ມາ. ໄດ້ແລ້ວ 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 ບໍ່ຍາກອ້າຍນະ ບໍ່ຍາກ ໄດ້ແລ້ວ ໄດ້ແລ້ວ. ໃຫ້ແມ່ເຖົ້າກິນ ເອົາຈອກ ຈະໄດ້ ໄປ ເອົາມາໃຫ້ແມ່ເຖົ້າກ່ອນ. ຈອກຢູ່ໃນບໍ່? ເອົາມາໃຫ້ແມ່ເຖົ້າກ່ອນໄປ. ເອົາອອກມາເລີຍ ນ້ຳເຢັນກໍມີຢູ່ຕູ້ຫັ້ນ ຈອກກໍຢູ່ໃນອັນນັ້ນນະເດ້. ຄັນຊິທຽບກັບແມ່ເຖົ້ານີ້ກໍບໍ່ໄດ້ໄກກັນໄດ໋ນີ້ພີ່ນ້ອງ ດອງຕໍ່ດອງໄດ໋ນີ້ ແມ່ນ ພີ່ນ້ອງເອີຍເນາະ. ລູກສາວລາວກໍໄປໄດ້ກັບລູກຊາຍຜູ້ເພິ່ນເສຍນີ້ນະ ຜູ້ເສຍນີ້ນະ. ໄດ້ກັບທ້າວໂຊກໄຊ. ຊື່ເພິ່ນກໍໄດ້ ເພິ່ນຊື່ລູກເຂີຍນັ້ນກໍໄດ້. ໂດຍ ໂດຍ ໂດຍ. ເວົ້າງ່າຍໆນະ ແມ່ເຖົ້າອັນໄດ້ລູກເຂີຍເປັນຄົນໄທເນາະ. ແມ່ນ. ນ້ຳແຂງ ໄດ້ແລ້ວນະ. ໂອ້ຍ ບໍ່ຍາກ ຂອງມຶງບໍ່ແຊນ. ໄດ້ ໄດ້ແລ້ວ ໄດ້ແລ້ວ. ນ້ຳແຂງມຶງກໍມີ ບໍ່ໃສ່ຈອກ ນ້ຳກໍມີຢູ່ ຈອກແກ້ວຫັ້ນ. ບໍ່ຍາກ ບໍ່ຍາກ ບໍ່ໄດ້ ບໍ່ຕ້ອງຍາກ. ມຶງບໍ່ແຊນ. ໂອເຄ ໂອເຄ ໃຫ້ແມ່ເຖົ້າກິນກ່ອນ. ບໍ່ໄດ້ໄກກັນເດ້ພີ່ນ້ອງ ເອົາໄປມາ ກໍບໍ່ໄດ້ໄກກັນ. ເປັນດອງເລີຍນີ້ເນາະ. ເປັນດອງ. ແລ້ວເພິ່ນຢູ່ພຸ້ນເລີຍບໍ່ ລູກແມ່ເຖົ້າ? ແມ່ນ ຢູ່ ປູ່ຍ່າບໍ່ໃຫ້ມາ ເພິ່ນກໍມອບໄຮ່ນາຕາຕົມໃຫ້ ແລ້ວກໍມອບເຮືອນໃຫ້ຜູ້ເສຍນີ້. ໂອ້ ນ້ອງຂອງແມ່ອີກ ນ້ອງຂອງແມ່ເຖົ້າໂຊກ ຜູ້ເປັນຜົວຫັ້ນ ອັນເປັນຜູ້ນີ້ ຜູ້ຕາຍນີ້ເປັນນ້ອງຊາຍຫຼ້າ ເປັນນ້ອງສາວຫຼ້າ. ໂດຍ ບໍ່ໄດ້ຜົວດອກ ລາວເປັນມະເຮັງ ອັນນັ້ນກິນອັນສະໝອງລາວ ນົມລາວນີ້ກໍເຂົາປາດ ມະເຮັງກິນນົມ. ແບບວ່າຂໍອະນຸຍາດນຳ ເພິ່ນເປັນຫັ້ນ. ແລ້ວກໍອັນກໍໂຕແມ່ ແມ່ຍ່າມັນອີ່ຫຼີນັ້ນລະ ເປັນເອື້ອຍຂອງຜູ້ຕາຍນີ້ແຫຼະ ເປັນແມ່ເຖົ້າໂຊກນັ້ນ. ໂດຍ ໂດຍ ໂດຍ. ຢູ່ເຮືອນຄືກັນກັບນີ້ນີ້ແຫຼະ. ແມ່ເຖົ້າກໍເຄີຍໄປຢູ່ແຕ່ກີ້? ໄປເທື່ອໜຶ່ງ ໄປເທື່ອໜຶ່ງ ໄປເທື່ອໜຶ່ງແລ້ວບໍ່ ສອງເທື່ອເນາະ ຕອນເພິ່ນກິນດອງຫັ້ນເດ້ໄປ ແລ້ວກໍຕອນນັ້ນອີ່ຫຍັງອີກ ໄປຊຸດນັ້ນ ໄປໂຮງບານ ໄປໂຮງໝໍ ໄປອັນໂຮງໝໍຢູ່ອັນມຸກນີ້ ເອົາຂ້ອຍໄປກວດນີ້ແຫຼະ. ໂດຍ. ໄປແລ້ວກໍພໍດີເຂົາເຈົ້າວ່າກະດູກທັບເສັ້ນ ບັດນີ້ມັນຈັກມັນເປັນແນວໃດມາ ເຂົາວ່າກະດູກທັບເສັ້ນ ເພິ່ນກໍສັກຢາແມ່ນຫຍັງໃຫ້ໂຮງໝໍ ຫຼາຍບ່ອນກໍໄປແລ້ວ. ຄູ່ມື້ນີ້ກໍຍັງກິນຢາຢູ່ ໄປໂຮງໝໍຫວຽດນີ້ ຫຼາຍມື້ແຫຼະ ມາແຕ່ໂຮງໝໍຫວຽດກໍໄດ້ອາທິດໜຶ່ງແລ້ວ ມາກິນກໍຍັງບໍ່ໄຄ ບັດຫົວເຂົ່ານີ້ພັດໄຄແລ້ວ ມັນປວດຫັ້ນ. ໂອເຄ ໂອເຄ ຮູ້ແລ້ວ ຮູ້ແລ້ວຊັ້ນນະ ພີ່ນ້ອງເອີຍເນາະ. ໃບເຕີຍນີ້ຊິໃກ້ກວ່ານ້ອງໂບນ້ອງເບວເນາະ ອ້າຍເບິ່ງນີ້ເນາະ ເພາະວ່າໃບເຕີຍນີ້ເປັນຫຼານຂອງແມ່ຕູ້ນີ້ ແລະລູກຂອງແມ່ຕູ້ນີ້ໄປໄດ້ຜົວຢູ່ໄທ ແລະແມ່ຂອງຜົວຂອງລູກລາວນີ້ເສຍ ພີ່ນ້ອງເອີຍເນາະ. ເປັນດອງ ໃນນາມດອງຫັ້ນນະ. ຖ້າຊິທຽບກັບນ້ອງໂບນ້ອງເບວ ເພິ່ນກໍຫ່າງອີກໜ້ອຍໜຶ່ງ ຫ່າງອອກຢູ່ ໂບກັບເບວຫັ້ນນະ ກໍຊິຫ່າງໄປທາງນັ້ນ ພີ່ນ້ອງ. ຜູ້ນີ້ຫັ້ນ ຂໍໂທດ ເປັນແມ່ຂອງແມ່ເຈົ້າ? ໂດຍ. ແມ່ຂອງຜູ້ລາວເຮັດງານຫັ້ນ? ໂດຍ. ເປັນແມ່ອັນນາງ ແມ່ນາງເຕີຍນີ້ແຫຼະ. ໂດຍ ໂດຍ. ບັດນີ້ພໍ່ເຖົ້າເດ້ຊະ ແມ່ເຖົ້າ? ພໍ່ເຖົ້າເສຍແລ້ວໃດ໋. ດົນແລ້ວບໍ່? ເສຍຫວ່າງປີກາຍນີ້ ເດືອນ 3 ນີ້ ວັນເກີດເພິ່ນນີ້ແຫຼະ. ອັນເຈົ້າເລົ່າໃຫ້ອ້າຍຟັງຕອນນັ້ນບໍ່? ໂດຍ. ໂອເຄ ໂອເຄ. ນາງໄກ່ແກ້ວນີ້ມາແລ້ວພໍດີມາສອງມື້ ມື້ສາມກໍຍັງບໍ່ທັນເສຍ ມື້ສີ່ ແລ້ວກໍພໍດີອັນ ອໍ ມັນຍັງເບິດ ໂອເຄ ໂອເຄ ໂອເຄ. ພໍດີມາເສຍ ແລ້ວກໍພໍດີເຂົາມາຫຼາຍຄົນແລ້ວ ເຂົາມາແຕ່ພຸ້ນກໍໄດ້ ພີ່ນ້ອງເຂົາເຈົ້າຫັ້ນ ແລ້ວກໍພາກັນເມືອເດ້ ຕື່ນມາ ບໍ່ໄດ້ຕື່ນມາເນາະ ຖິ້ມຜີແລ້ວກໍເມືອ. ແມ່ນ ເຂົາເຈົ້າກໍຍາກ ເພາະເພິ່ນຍາກ ເອົາຜູ້ມາແຕ່ໄທນີ້ກໍມາຄືກັນ. ໂດຍ ຍາກກວ່າ ລູກແລ້ວເນາະ ລູກສາວ ສອງຄົນ ດອງເພິ່ນກໍມານຳ. ອັນຜູ້ທີ່ເສຍນີ້ ຄືຊິແມ່ນ ຄືຊິມານຳ. ບໍ່ ລາວບໍ່ໄດ້ມາ ລາວໂຊ ຄືຊິເຖົ້າແຮງ. ມີແຕ່ເອື້ອຍລາວກັບຜົວລາວກັບອັນເຖົ້າໂຊກມາ. ໂດຍ ຫຼາຍຄົນແບບວ່າໄດ້ຍິນໃບເຕີຍເວົ້າວ່າ ຢາກມາຢູ່ນຳແມ່ເຖົ້າ ນຳແມ່ເຖົ້າຫັ້ນນະ. ເຮົາກໍເຄີຍໄປສຳພາດນ້ອງເພິ່ນແຕ່ຢູ່ເຮືອນນ້ອງໂບ ນ້ອງເບວ ພີ່ນ້ອງ. ມື້ນີ້ບ່າວລີມີໂອກາດໄດ້ມາເຫັນລາວ ລາວຢູ່ຜູ້ດຽວຫັ້ນ. ໂທມາອີກເລີຍ. ໃຜ? ເບິ່ງກ່ອນ ເບິ່ງກ່ອນ. ຈັກໃຜກໍວ່າ ເບິ່ງກ່ອນລະ. ເຂົາວ່ານັ້ນກໍຄຸຍກ່ອນກໍໄດ້ເດີ ດຽວຊິເບຣກກໍໄດ້. ເອີ ເພິ່ນໂທກົດຜິດ. ໃຜ? ໂອເຄ ໂອເຄ ບໍ່ເປັນຫຍັງ. ແລ້ວກໍ ນັ້ນ ສໍ້ກັບຜູ້ສາວ ຈັກສໍ້ບໍ່ສໍ້ກໍໃຫ້ໄດ້ມາເດີລູກເດີ ກູວ່າ ໃຫ້ມາຖິ້ມເຂົາເຈົ້າບໍ່ໄດ້ ເຂົາເຈົ້າວ່າຜູ້ຕາຍນັ້ນກໍໄດ້ ເພາະວ່າເປັນອັນນະ ເປັນເອື້ອຍຫັ້ນນະ. ເປັນເອື້ອຍເພິ່ນ ມາຖິ້ມບໍ່ໄດ້. ອັນນ່າ ເພິ່ນຕໍ່ມາເຖິງຜູ້ຕາຍນີ້ກ່ອນ ເພິ່ນເຖົ້າແລ້ວບໍ່ຕຸ? ເຖົ້າໃດ ເຖົ້າເຕີບ ຊິລຸ້ນແທ້ຂ້ອຍນີ້ບໍ່ຈັກ. ເພິ່ນຜູ້ຕາຍ ບວກໂຊນີ້. ເອີ ແມ່ນ ກໍບວກ ເປັນມະເຮັງ ໂຕວ່າກິນສະໝອງເຮົາ. ໄອ້ຍະ ເອີ ເຮົາກໍຫາກໍຮູ້ ເຮົາກໍ ເພາະວ່າເຫັນລາວແຂງແຮງຫັ້ນນະ. ໂອເຄ ໂອເຄ ງອກກັບມະເຮັງນີ້ມັນບໍ່ປານີໃຜເນາະ. ເອີ ມະເຮັງກິນອັນສະໝອງ ເສັ້ນເລືອດໃນສະໝອງກໍປານນັ້ນ ແລ້ວກໍເປັນໂລກທີ່ແບບຮັກສາຍາກ ຮັກສາແທບຈະບໍ່ມີທາງເລີຍນະ ພີ່ນ້ອງ ຮັກສາຍາກແຮງ. ໂອ້ຍ ລົມເໝັນເຫື່ອຕົວເອງຢູ່ເດ້. ຄົງບໍ່ທັນໄປອາບນ້ຳ ຄົງບໍ່ທັນຮອດໂມງອາບນ້ຳຕອນແລງ. ກໍຢ່າແຫຼະ ອາບແຕ່ຕອນທ່ຽງກັບຕອນເຊົ້າເລີຍ. ເສຍໃຈນຳ ຈະໃດກໍໄດ້ເນາະ. ໂອ້ຍ ບໍ່ມີໃຜຢາກໃຫ້ມັນເກີດ ພີ່ນ້ອງ. ກຳລັງແວະມາຢ້ຽມເຮືອນເຂົາ ນ້ອງໂບ ນ້ອງເບວຫັ້ນ ເຮົາລະກໍເຫັນໃບເຕີຍຢູ່ຫັ້ນ ແລ້ວເພິ່ນເລົ່າໃຫ້ຟັງ ເພິ່ນໄຫ້ເພິ່ນຫຍັງ ອຶກກະທຶກຢູ່ນີ້ ກໍເລີຍວ່າ ເອົ້າ ເປັນຫຍັງລະນະ ແລ້ວກໍເລີຍວ່າ ກໍຖືໂອກາດມາຢາມແມ່ເຖົ້າເລີຍ. ຈັກປີແລ້ວປີນີ້? ຂ້ອຍບໍ ກໍໄດ້ 68 ແລ້ວເດ້. ເອີ 68 ປີແລ້ວ. ເອີ ຮັບ ມັນຄົນບໍ່ສົມບູນ ມັນລະຄືອັນບໍ່ມີເຫື່ອມີແຮງນີ້ ຂອງເຮົາບໍ່ສະບາຍ ບໍ່ອີ່ຫຍັງ ເຮົາໂຊ ເຮົາລົດທຳອິດມັນນັ້ນ ລົດພາຂວ້ຳ. ອໍ ຕົ້ນຕໍມັນນັ້ນ. ໂດຍ ລົດພາຂວ້ຳ ລົດ ເປັນມາ ເປັນມາ ແລ້ວໄປກວດ ອັນ ໄປໂຮງໝໍໂຕໃດກໍໄປຄລີນິກໃດ ເພິ່ນກໍວ່າກະດູກທັບເສັ້ນ ບັດເພິ່ນວາງຢາ ສັກຢາໃຫ້ແລ້ວກໍຍັງຄືເກົ່າ ອັນແອວນັ້ນຍັງເຈັບຢູ່ ມັນລຸນ ນັ່ງເຫິງມັນກໍນັ່ງບໍ່ໄດ້ ກໍມັນຫັ້ນນະ. ກໍໂອເຄໄດ໋ ຊິຮອດ 70 ປີແລ້ວກໍຍັງ ເອີ ແຂງແຮງຢູ່. ທາງພໍ່ເຖົ້າແລະ ປະມານ 70 ປາຍນີ້ບໍ ທາງພໍ່ເຖົ້າ 77 ພໍ່ເຖົ້າຫັ້ນ. ເອີ ກໍໂອເຄແລ້ວພີ່ນ້ອງເນາະ. ສຳພໍອັນ ຂ້ອຍເຫັນຢູ່ອັນນຳໂທລະສັບ ນຳຄລິບ ນຳລາຍ ອັນ ໄປເລື້ອຍໆ ໄປບ້ານນັ້ນບ້ານນີ້ ເຫັນຢູ່ ເອົ້າ ອັນພວກນີ້ເນາະວ່າ ແລ້ວກໍວ່າ ມື້ນີ້ກໍເຫັນຄືວ່າ ແຕ່ໂທລະສັບ. ເຮົາຊື່ບໍລີ ເຮົານະ ເຮົາຊື່ບໍລີ. ກໍໄດ້ຍິນຢູ່ ເຂົາເຈົ້າເວົ້າ. ໂດຍ ໂດຍ. ອັນໄປບ້ານນັ້ນບ້ານນີ້ລະເຫັນຢູ່ ແລ້ວກໍກັບທ້າວອັນນີ້ເດ້ ທ້າວອັນອີ່ຫຍັງເກາະ ທ້າວຕຽງທອງນີ້. ຕຽງທອງນັ້ນອ້າຍເຮົາ. ບໍ? ໂດຍ. ອ້າຍເພາະວ່າເນາະ ກໍວ່ານ້ອຍກວ່ານ້ອງ. ເອີ ລາວຈັກຄັກອີ່ຫຼີເດ້. ໂດຍ ໂດຍ ໂດຍ. ເອີ ເຮົານະຜູ້ໃຫຍ່ກວ່າ. ຊ່ວງແມ່ເຖົ້າ ອັນບໍ່ແມ່ນ ຊ່ວງໃບເຕີຍໄປພຸ້ນ ແມ່ເຖົ້າຢູ່ຜູ້ດຽວ? ແມ່ນ. ໂອ້ ຢູ່ຜູ້ດຽວໃດ໋. ເຕີຍກໍທ່ຽວມາຢ້ຽມ. ເພິ່ນກໍທ່ຽວມາສ່ອງ. ແລ້ວກໍກາງຄືນມາກໍບໍ່ມີຫຍັງດອກ ຫຼອກກໍໄດ້ມີແຕ່ແມວ. ມາຂວ້ຳພາໝໍລະ ມາຂວ້ຳ ມັນເຂົ້າໃນເຮືອນ. ຂ້ອຍກໍເລີຍວ່າອະນຸຍາດໃຫ້ເພິ່ນຢູ່ນຳເຂົາເຈົ້າສາກ່ອນ ເຂົາເຈົ້າຫາກໍເປັນໃໝ່ວ່າ. ແຕ່ວ່າກໍສົມວ່າເຕີຍເວົ້າເປັນຫ່ວງແມ່ເຖົ້າຢູ່ໃດ໋ ພີ່ນ້ອງ ລາວກໍເຖົ້າເຕີບໜຶ່ງແລ້ວ. ເຂົ້ານ້ຳເຈົ້າໜຶ້ງກິນເອງເດ້ຊ່ວງນັ້ນ. ແມ່ນ. ໂອ້ ລຸກ ເຮັດກິນເອງ ລຸກແຕ່ເຊົ້າ ນອນກໍນອນບໍ່ຫຼັບເພິ່ນນະ ບາງເທື່ອນອນກໍນອນ ຜູ້ເຖົ້ານອນເນາະ ລາງເທື່ອບ່າຍ 2 ມັນກໍບໍ່ຢາກຫຼັບ ແລ້ວກໍບັດນີ້ນອນໄປຫົວເມື່ອ ແລ້ວກໍແຈ້ງ 4 ໂມງ 5 ໂມງ ແລ້ວກໍລຸກ ລຸກໜຶ້ງເຂົ້າເອງ ເພິ່ນເຮັດກິນກໍເຮັດເອງ. ອັນລູກຫັ້ນແຫຼະໂທມາຖາມ ຜູ້ເອົາຜົວຢູ່ພຸ້ນກະໂທມາຄູ່ມື້ດອກ ເພິ່ນໂທຖາມນັ້ນ. ເກັ່ງເດ້ນີ້ພີ່ນ້ອງ ຖືວ່າລາວໂອເຄ. ແມ່ຕູ້ນີ້ແວ່ນສາຍຕາບໍ່ນີ້ ແມ່ຕູ້ໃສ່ນີ້? ແມ່ນ ອັນນັ້ນໃສ່ມັນ ອັນນີ້ນະ ມັນຂາດ ມັນອັນ ແບບວ່າມັນຂາດ ມັນຄືໄໝ້ເຂົ້າ ແລ້ວບໍ່ຄືອັນຄາຍເຂົ້າຖືກຫັ້ນນະ ແລ້ວກັບມັນແສງແດດ ມັນຂັດຕາ. ເຮົາໃສ່ແລ້ວມັນກະບໍ່ປວດປານໃດ. ມັນແບບອັນນີ້ ແຕ່ກີ້ຂ້ອຍກໍບໍ່ໃສ່ດອກ ບັດນີ້ມັນບໍ່ໄຫວແລ້ວ ຂ້ອຍກໍເລີຍເອົາ ອັນລູກຊາຍຂ້ອຍຊື້ມາໃຫ້ສອງອັນສາມອັນ ແລ້ວຂ້ອຍກໍມາໃສ່. ໂດຍ ກໍບໍ່ແມ່ນເຮົາຕັດດອກ ກັບຕັດມັນບໍ່ໄດ້ຕັດຄູ່ປີຕາມອາຍຸ ອັນນີ້ເຮົາຊື້ເອົາ ມັນ ອັນນີ້ນີ້ ຊື້ແວ່ນຕາທຳມະດານີ້ເອົາ. ບັດເວລາເຮົາເບິ່ງໂທລະສັບແລ້ວມັນກໍແພ້ແສງຕາ. ເພິ່ນມີແຕ່ໝູ່ເບິ່ງໂທລະສັບຕອນເຮົາບໍ່ຢູ່. ໂອເຄ ພີ່ນ້ອງ ຄັນຊິວ່າແລ້ວນີ້ ບ່າວລີຂໍຍ້ອນມານີ້ໜ້ອຍໜຶ່ງ ແມ່ເຖົ້າລາວນີ້ກັບພໍ່ເຖົ້າແມ່ເຖົ້ານ້ອງໂບນ້ອງເບວຫັ້ນ ເປັນດອງກັນເນາະ. ໂດຍ ເປັນດອງກັນ ເພາະວ່າພໍ່ຂອງໃບເຕີຍນີ້ເປັນລູກຂອງພໍ່ເຖົ້າແມ່ເຖົ້ານ້ອງໂບນ້ອງເບວຫັ້ນເດ້. ແມ່ນ ແລ້ວມາໄດ້ກັບລູກສາວລາວນີ້. ມາເອົາກັບນາງເຕີຍ ມາເອົາກັບແມ່ນາງເຕີຍ ເປັນດອງກັນ ເປັນດອງກັນນັ້ນເດ້ພີ່ນ້ອງ. ກໍໄລ່ໄປໄລ່ມາແລ້ວກໍເປັນປະມານນີ້ ແລ້ວບັດນີ້ຜູ້ເສຍຫັ້ນ ເປັນດອງກັບແມ່ເຖົ້ານີ້ ບໍ່ໄດ້ກ່ຽວກັບທາງນັ້ນເລີຍ ບໍ່ໄດ້ກ່ຽວກັບທາງໂບເບວເລີຍ ເປັນດອງກັບພີ່. ລູກສາວລາວນະໄປໄດ້ຜົວຢູ່ຄົນໄທ ແລ້ວແມ່ຂອງຜົວລູກສາວລາວນະເສຍ. ໂດຍ ພີ່ນ້ອງເອີຍ ຄັນຊິໄລ່ແລ້ວກະອາດຊິເປັນເຄືອດອງມາກັບໂບເບວພຸ້ນ ກະບໍ່ໄດ້ ກະຫ່າງເຕີບຢູ່ ຫ່າງເຕີບຢູ່ ກັບອັນທາງໂບເບວຫັ້ນນະ. ໃບເຕີຍພີ້ຊິໃກ້ກ່ອນ ພີ່ນ້ອງເອີຍເນາະ ຢູ່ນຳແມ່ເຖົ້າເດ້. ໂອເຄ ໂອເຄ ເປັນປະມານນັ້ນ. ເອົາເຈ້ວ່າຊິລົງມາ. ເອີ ວັນສຸກເພິ່ນຊິລົງມາ ຂອງວັນເສົາເຂົາຖິ້ມ ວັນສຸກຕອນກາງຄືນ ກາງຄືນແລ້ວມັນລົດແຈ້ງແລ້ວພໍດີຮອດ. ເພິ່ນອັນ ລາວຊິໄປກາລະສິນແລ້ວບໍ່? ໄປພຸ້ນແລ້ວ ມັນຊິມາພຽງພີ້. ອໍ ວັນເສົາຖິ້ມແລ້ວມັນກໍເມືອພຸ້ນແຫຼະ. ກໍສະແດງວ່າຖ້າອັນນະເຕ້ໄປກໍສະແດງວ່າເຮົາໄປກັບເຕ້ສອງຄົນ. ເອົ້າ ທາງເວົ້າມຶງ ບັກເຕ້ເພິ່ນຊິໄປຫຍັງ ບັກເຕ້ເພິ່ນວ່າ ໄປນຳກັນ. ບັກເຕ້ມັນຢູ່ຫ້ອງເດ້ ມັນລາວຽກໄດ້ ມັນຊິລົງມາພີ້. ເງິນທອງຈະມີຢູ່ບໍ່ລະ? ກໍພໍໄດ້ຢູ່ ພໍໄດ້ຢູ່. ຄ່າລົດຄ່າເຮືອອີກແຫຼະເຕີຍ. ຄ່າລົດໄປແຕ່ພີ້ກັບໄປມຸກກັບຜູ້ໜຶ່ງມັນ 40 ບາດ. 100 ໄປ ອອກແຕ່ ບຂສ ອັນຄິວລົດອັນມຸກດາຫານນັ້ນກໍໄປຫາອັນບົວຂາວນີ້ກໍແມ່ນຜູ້ໜຶ່ງ 150 ແລ້ວບໍ່ ດຽວນີ້ຄ່າລົດ. ຄືຊິແມ່ນຕິເບາະ. ນ້ຳມັນຂຶ້ນເດ້. ປະມານສອງສາມຕອນແຫຼະລົດ. ໄປລົງບົວຂາວ ໄປຖືກບໍ່ລະ ຄິດວ່າ? ຖືກ ເຄີຍ ໄປລົງບົວຂາວ ແລ້ວກໍພໍດີອັນໂທເອົາຜົວນາງໄກ່ນະອອກມາເອົາ ໄປບ້ານເຂົາຢູ່ ໄປເຂົາວົງນະ ເຂົາກໍເອົາລົດມໍເຕີໄຊບໍ່ ຫຼືວ່າເຂົາຊິເອົາລົດນັ້ນລະມາຮັບເອົາ. ເປັນນ້າສາວແຫຼະເນາະ ເຈົ້າເອີ້ນລາວເນາະ ອີ່ຜູ້ຢູ່ພຸ້ນເນາະ ເອີ້ນນ້າສາວ. ນ້າສາວຄືນ້ອງຂອງແມ່ ນ້ອງຂອງແມ່ເຈົ້າ. ໂອເຄ ໂອເຄ ກະຈ່າງແລ້ວ ຮູ້ແລ້ວຊັ້ນນະ ບັດນີ້ພີ່ນ້ອງ. ກະໃບເຕີຍນີ້ກະໄຄດອກ ອ່ານໜັງສືເປັນຢູ່ ແລ້ວກະເຄີຍໄປ ກະເບິ່ງຫັ້ນແຫຼະ. ໂດຍ ອ້າຍຊິໄປນຳ ສົມມຸດວ່າ ກໍຕ້ອງມີໝູ່ແດ່ຫັ້ນແຫຼະເຮີ້ຍ. ໂດຍ ມັນກະຜູ້ຍິງຜູ້ດຽວມັນກະແບບໜຶ່ງຢູ່ໃດ໋ ຄັນວ່າໄປຜູ້ດຽວກະບໍ່ຢາກແນະນຳປານໃດເນາະຕູ້ເນາະ. ແມ່ນ ອາຊິປະກະປະບໍ່ໄດ້ ເພາະວ່າຕອນເອື້ອຍເປັນລາວກະຊ່ອຍເດ້ ລາວກະໄປຢືມ ຫາຢືມຄົນໃນເງິນຄົນໃນບ້ານມາຊ່ອຍເອື້ອຍເຮົາຕອນນັ້ນ. ກໍແມ່ນຢູ່ ແຕ່ວ່າເຈົ້າກໍຕ້ອງເບິ່ງສະພາບຕົວຈິງຫັ້ນແຫຼະ ວ່າມັນເໝາະສົມກັບເຈົ້າບໍ່ຫັ້ນນະ ສົມຄວນໄປບໍ່ ແນວໃດມັນເກີນກຳລັງເຮົາກໍປ່ອຍວາງແຫຼະ. ແມ່ນຢູ່ ເຮົາຢາກຊ່ອຍຫັ້ນນະ ກໍເບິ່ງຕົວຈິງກ່ອນ. ໂດຍ ບາງທີມັນ ໂອ້ຍ ເຮົາວ່າເອົາແຕ່ຢາກໄປ ຢາກໄປກໍບໍ່ມີໝູ່ໄປນຳ ໄປ ຕ້ອງເບິ່ງສະພາບຕົວຈິງຫັ້ນແຫຼະ. ຜູ້ເຂົາກ້າຫານພັດນ້ອຍກໍໄປໄດ້ເດ້. ອັນຜູ້ນີ້ພັດຢ້ານບໍ່ປານໃດ. ກໍຊິໄດ້ຢູ່ດອກເຕີຍ ກໍຄືຄົນກ້າປາກກ້າເວົ້າຢູ່ ແຕ່ວ່າເລື່ອງເນາະ ມັນກໍຜູ້ຍິງຜູ້ຫຍ່າຫັ້ນແຫຼະ ກໍຄືວ່າເຮົາບໍ່ເປັນເຮົາ ກໍແນວນັ້ນແຫຼະ. ກໍມີແຕ່ແນວໃດກໍຈັ່ງຄ່ອຍວ່າກັນ ເສຍໃຈນຳຫຼາຍໆ ພີ່ນ້ອງເອີຍ. ກໍເພິ່ນເຖົ້າ ເຖົ້າແດ່ແລ້ວກໍ ກໍເຖົ້າແລ້ວ ອາຍຸລາວກໍຊິລື່ນຂ້ອຍບໍ່ ຫຼືວ່າຊິສ່ຳກັນ ຂ້ອຍກໍບໍ່ໄດ້ຖາມລາວ. ແຕ່ວ່າເຖົ້າຫຼັກຫົກຫຼັກເຈັດແລ້ວເນາະ 70 ແລ້ວເນາະ. ລາວຫັ້ນແຮງກວ່າຂ້ອຍ ອັນຈັກໜ້ອຍໄປໂຮງບານ ຈັກໜ້ອຍໄປໂຮງບານ. ຄົນບັດນີ້ເດ້ ຄົນປ່ວຍແດ່. ເອີ ຄົນປ່ວຍກວ່າຂ້ອຍ. ຂ້ອຍກໍໄປດູຢູ່ ແຕ່ວ່າມັນໄປນຳອັນນີ້ແຫຼະ ນຳຢານຳມາກິນນີ້ແຫຼະ ເຮົາ ມັນແອວນີ້ ມັນປວດແອວນີ້ແຫຼະ. ໂອເຄ ດຽວເບຣກກໍໄດ້ ດຽວເອົາຂອງຝາກມາໃຫ້ແມ່ເຖົ້າກ່ອນແປັບໜຶ່ງ. ມາ ຄືຫຼາຍແທ້. ບໍ່ມີຫຍັງມາຝາກ. ເອົາໄວ້ໃຫ້ແມ່ເຖົ້າ. ຈັກຊິ ມີອັນນີ້ກ່ອງ ຈັກຊິລຳບາກລຳບົນນຳພຽງເນາະກໍໄດ້. ໂອ້ຍ ມາດຳເທື່ອຊິເປັນຫຍັງ. ອັນນີ້ເຂົ້າເຈົ້າເດີຕູ້ເດີ ເອົາໄວ້ຫຸງສູ່ແມ່ເຖົ້າກິນເດີ. ຂອບໃຈ ຂອບໃຈ. ເອີ ບໍ່ເປັນຫຍັງ. ຂອບໃຈຫຼາຍໆ. ໃຫ້ຢູ່ດີມີແຮງ ຜູ້ອັນເອົາໃຫ້ກິນກໍໄດ້. ໂດຍ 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 ໂດຍ. ໃຫ້ລ່ຳໃຫ້ລວຍກວ່າເກົ່າເດີລູກເດີ. ຂອບໃຈຕູ້ ຂອບໃຈ. ກະຊິຟ້າວໄປທາງອື່ນແລ້ວ ເຮົາກໍໄດ້ຢ້ານມັນຄ່ຳນີ້. ຊິເອົາເງິນໄວ້ໃຫ້ເຖົ້າ. ບໍ່ເປັນຫຍັງ. ເອົາໄວ້ໃຫ້ແມ່ເຖົ້າ ເອົາໄວ້ໃຫ້ແມ່ເຖົ້າ. ເອົາໃຫ້ແສນໜຶ່ງ ເອົາໄວ້. ຈັກຊິໃຫ້ຫຍັງເນາະ. ເອີ ເອົາໄວ້ຊື້ກິນເດີຕູ້ເດີ. ສາທຸ ຂອບອົກຂອບໃຈຫຼາຍໆ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ໃຫ້ຍ່າງກິນຍ່າງທານເດີລູກເດີ. ໂດຍ ໂດຍ ໂດຍ. ໝັ້ນໃຫ້ຍືນ. ຂອບໃຈຫຼາຍໆ. ກະຍ່າງໄກໄດ້ຢູ່ບໍ່? ກໍບໍ່ໄດ້ປານໃດ. ເພິ່ນ ຍ່າງລົງ ກັບຍ່າງລົງໄປເຮືອນເພິ່ນນີ້ກໍ ຫຼືຍ່າງລົງໄປເຮືອນລູກຊາຍຜູ້ຢູ່ໃຕ້ຫັ້ນ ໄດ້ຢູ່. ກໍຍ່າງໄປກໍເຊົາໄປແລ້ວ ກໍບັດມາກໍມາບໍ່ຮອດແລ້ວ ເຂົາເອົາລົດມາສົ່ງ. ເຂົາບອກເປັນຫຍັງຈັ່ງບໍ່ອັນໂທເຮົາ ເຮົາຊິເອົາລົດໄປຊ້ອນເອົາບໍ່ ກູຈະຫັດກາຍວ່າ ກໍຄ່ອຍຍ່າງໄປ. ແຕ່ວ່າຫູຕາກໍຍັງໂອເຄຢູ່? ກະບໍ່ປານໃດ ກະອັນນີ້ພໍໄປໄດ້ມາໄດ້ຢູ່. ຫູນີ້ກະບັດໄດ້ຍິນຄັກກະໄດ້ຍິນຄັກ ລາງເທື່ອຫຼານຮ້ອງ ກະໄປທາງເຮືອນຄົວພຸ້ນ ແລ້ວກະບໍ່ນີ້ແຫຼະ ເອີ ເຕີຍ ອັນນີ້ ອັນແມ່ຊື້ກ້ວຍເຊົ້ານີ້ເອົາມາຝາກເພິ່ນແດ່. ໂອ້ ໄດ້ແລ້ວນະ ໃນໂຕຫັ້ນນະ. ໄດ້ແລ້ວ ໄດ້ແລ້ວ ຢູ່ໂຕຫັ້ນ. ເອີ ແຕ່ວ່າເຮົາເວົ້າກັບລາວກະເວົ້າສຽງປົກກະຕິ ເບົາຫຼີກໍບໍ່ໄດ້ວ່າເນັ້ນສຽງໃຫ້ມັນດັງມັນຫຍັງນະ ກໍຖືວ່າລາວຍັງໂອເຄ. ເຮົາໄປເວົ້ານຳຜູ້ເຖົ້າບາງຄົນນີ້ຕ້ອງເພີ່ມສຽງຂຶ້ນໃຫ້ມັນດັງໆ ແຕ່ວ່າລາວກໍໂອເຄຢູ່ ຫູຕາກໍຄືຊິໂອເຄ. ໂອ້ຍ ຂອບໃຈຫຼາຍໆ. ກ້ວຍໄຂ່ບໍ? ແມ່ນ. ອັນເດ້ ຄັນເພິ່ນຖືຫັ້ນ ບໍ່ແມ່ນວ່າອັນຊິໃຫ້ ເພິ່ນຍັງເວົ້ານັ້ນ ອັນລຸງ ອັນບັກມື້ນີ້ມີຍັງສີ່ຫ້າຫວີນັ້ນ ເກັບໃສ່ໃຫ້ເພິ່ນໄປເມືອບົ່ມເອົາ. ລອງເບິ່ງນ້ອງມິ. ໂອ້ ໄດ້ແລ້ວນະເຕີຍ. ເອີ ພໍແລ້ວ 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 ພໍແລ້ວ. ກ້ວຍນີ້ ກ້ວຍນີ້ຢູ່ໃນເຮືອນເອງໄດ໋ ອັນນີ້ ອັນນີ້ ໂດຍ ເຂົາມາຂາຍເລີຍຊື້ນຳເຂົາ ເຂົາໃຫ້ຊື້ ກ້ວຍໄຂ່. ແຊບກ້ວຍອັນນີ້ ກ້ວຍຂຽວຍັງວ່າບໍ່ທັນແກ່ ມີສອງສາມເຄືອພຸ້ນບໍ່ທັນແກ່. ເຄີຍໄປຢູ່ສວນກ້ວຍນີ້ ຢູ່ກຳແພງເພັດ ພີ່ນ້ອງເອີຍ ເຄີຍໄປເຮັດໝ່ອງກັບບໍ່ຕຽງແຕ່ກີ້ ໄປຫົດນ້ຳ ໄປສີດຢາ ແຊບເດ້. ແຊບແລ້ວມັນຫອມກ້ວຍ ກ້ວຍຂຽວກໍຫອມຢູ່. ໂອເຄ ໂອເຄ. ບົ່ມກໍຊິຍາກ ຍັງບໍ່ໃສ່ຖົງຢາງ ກໍມີກະໂພມ ກໍໃສ່ຖົງກະໂພມໂລດ ກະໂພມເຮົາໃສ່ອັນແນວກິນແນວຢາກນີ້. ຂອບໃຈເດີຕູ້ເດີ. ເອີ ຂອບໃຈຫຼາຍໆ. ເອົາຊັ້ນນະ ນ້ຳໃຈ. ບໍ່ມີຂອງຝາກ. ໄດ້ແລ້ວນະເຕີຍ. ກໍມາຍາມມັນຊິແລ້ງໆ ຫວ່າງຫັ້ນເກີດໝາກອັນ ໝາກຊົມພູ. ໝາກລຳໄຍບໍ່? ບໍ່ ໝາກລຳໄຍບໍ່ທັນເປັນຂອງ ຫານ ຮົ່ມລຳໄຍນີ້ເຮົານັ່ງນີ້ເນາະ. ໂອ້ ຫານລົງເລີຍເດ້. ໂອ້ ມັນກໍຮົ່ມຄັກເລີຍນີ້. ແຕ່ກີ້ຂ້ອຍສັ່ງກັບບັກແລ້ວ ຂ້ອຍວ່າຊູບັກລົງໂລດນະ ມັນອັນນີ້ ພັດວ່າມາປຸກ ແຕ່ວ່າມັນໃຫຍ່ ມັນກໍ ມາຫານລົງ ອັນຕະລາຍເນາະ. ເອົາລົງຊະ ມັນຊິທັບຕູບວ່າ. ຄືນ້ອງນ້ອຍເດ້ເນາະ ຝາລົງ ເອີ ທັບ. ເອົາ ແນວນີ້ເຂົາເຈົ້າບໍ່ໄດ້ໃຫ້ຢູ່ເດ້ ເຂົາຜ່າດັງ ອັນຝົນຕົກ. ແມ່ນ ອັນຕະລາຍ ອັນຕະລາຍ. ເຂົາໃຫ້ໜີໂລດ. ເພາະວ່າລ່າສຸດນີ້ເດ້ ອ້າຍໄປຖ່າຍຄລິບຢູ່ເຮືອນນ້ອງນ້ອຍເດ້ ໂດຍ ຟ້າລົງຕົ້ນໄມ້ໃຫຍ່ປະມານນີ້ແຫຼະ ອັນຕະລາຍ. ກໍແມ່ເຖົ້າອີ່ຫຍັງເຂົາເຈົ້າຂ່າວຫັ້ນເດ້ ຢູ່ໄທຫັ້ນ ລາວນອນໃນເຮືອນກັບໄມ້ ໄມ້ມັນໃນນີ້ ແລ້ວກໍມັນຂວາງເຮືອນລາວຢູ່ຊີ້ແຫຼະ ມັນລົ້ມທັບຕາຍຄາເຮືອນ ເຂົາເຈົ້າເວົ້າ ເຂົາເຈົ້າຂ່າວ ອັນຕະລາຍຢູ່. ອັນນັ້ນລະຂ້ອຍຢ້ານ ຂ້ອຍຈັ່ງໃຫ້ເຂົາເອົາລົງ ເຂົາບໍ່ເອົາລົງຊະນະ. ອັນຫຼັງເຮືອນນີ້ກໍຄົງວ່າ ໂອ້ລົມເຂົາຢູ່ ລູກເຕົ້າກໍໄດ້ ເຂົາເພິ່ນວ່າຊີ້ ໂອ້ ເຂົາເອົາລົງນີ້ມັນກໍຫາເງິນໄດ້ແມ່ ມັນວ່າ ຊິເຮັດຫຼັງຕ່ຳເລີຍຫັ້ນນະ ເວົ້າລົມລູກລົມເຕົ້ານະ. ຊັ້ນດຽວ ເອົາໃຫຍ່ເຮັດແບບນີ້ຫັ້ນແຫຼະ. ມັນແຕ່ກີ້ພັດຜູ້ໃດກໍວ່າຢາກຢູ່ ແລ້ວກໍບໍ່ມີໃຜຢູ່ ມີແຕ່ມັນຊິເພຫັ້ນແຫຼະທາງເທິງນະ. ມັນດອກມັນຫຍັງກໍເດ້. ລູກຊາຍຜູ້ເສຍນັ້ນແຫຼະ ອັນນີ້ມາເຮັດໃຫ້ສອງ ອັນຂ້າງນີ້ກັບຂ້າງນັ້ນນະ ກໍມັນຊິກວ້າງ. ໂອເຄ ນັ້ນແຫຼະ ພາອ້າຍຢາກໄປເບິ່ງໝ່ອງພັກອາໄສເຈົ້າໜ້ອຍໜຶ່ງໄດ້ບໍ່? ມັນຮົກບໍ່? ເບິ່ງອ້າຍເບິ່ງລອບໆນີ້ກໍໄດ້ ໄປເບິ່ງເຮືອນນີ້ໄປ. ຢາກເບິ່ງເຮືອນແມ່ເຖົ້າໜ້ອຍໜຶ່ງ. ແນວນັ້ນເລີຍແມ່ເຖົ້າເດີ ຢູ່ດີມີແຮງ. ຂອບອົກຂອບໃຈ ຂອບໃຈຫຼາຍໆ ດຽວມີໂອກາດຊິມາຢາມໃໝ່. ມາ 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 ໂອເຄ ຢູ່ທາງນີ້ທາງເຂົ້າຕິລະ? ແມ່ນ. ປະຕູນີ້ລັອກຕິດ? ແມ່ນ ມັນຕ້ອງໄດ້ລັອກ. ໂອ້ ບໍ່ເປັນຫຍັງນະ ບໍ່ເປັນຫຍັງນະ. ເອີ ສ່ອງໆເບິ່ງໜ້ອຍດຽວນີ້ ຢູ່ໃສເຈົ້ານອນ? ຜູ້ບ່ອນມຸ້ງຂາວໆ ພຸ້ນນະ. ໂອ້ ອັນນັ້ນກໍເປັນຕຽງພໍ່ເຖົ້ານອນຕະຫຼອດຫັ້ນນະ. ເອີ ແຕ່ກີ້ ພໍ່ເຖົ້ານອນພັກຕະຫຼອດ ໂດຍ ຈົນແຍງມຸມຂຶ້ນແລ້ວ. ລະ ໂອ້ຍ ຄືກັນເບິດແຫຼະຕູ້ເອີຍ ໃສ່ກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເພິ່ນໄດ້ປູອັນນີ້ເອົາ. ເຮືອນເຮົາແຮງໜັກຫຼາຍ ເຮືອນເດັກນ້ອຍແຮງຮົກ. ເອີ ກະ ຮົ່ມລື່ນເນາະ ໜ້າຢູ່ຢູ່ ແມ່ນ ຄັກຢູ່. ນີ້ທາງເທິງກໍໄດ້ພຸ້ນ. ແຕ່ວ່ານີ້ບໍ່ມີໃຜຢູ່ແລ້ວ. ແມ່ນ ທາງເທິງບໍ່ມີໃຜຢູ່ແລ້ວ. ເອີ ແຕ່ກີ້ແຫຼະພີ່ນ້ອງມາຫຼາຍຫັ້ນນະ ເລີຍພາກັນຍ້າຍຂຶ້ນໄປຢູ່ເທິງ ແລ້ວຢູ່ລຸ່ມກໍມີຢູ່ ແບບມັນເຕັມຫັ້ນ ຢູ່ລຸ່ມຫັ້ນນະ. ແຕ່ບໍ່ເປັນຕາຢູ່ແລ້ວອ້າຍເບິ່ງ. ແມ່ນ ເພາະວ່າ ຂຶ້ນເບິ່ງກໍໄດ້ລະອ້າຍ. ເອີ ແມ່ນໆໆ ອັນນີ້ ໃບພູ. ເອົາ ບໍ່ແມ່ນໃບອັນນັ້ນບໍ? ອັນທີ່ກິນກັບ ກິນກັບໝາກຫະບໍ? ບໍ່ແມ່ນ. ຄ້ຽວໝາກ ຄ້ຽວໝາກ. ບໍ່ ອັນເພິ່ນກິນກັບລາບນະ ໃບຫຍັງວະ? ຄົນລະໃບ ຄົນລະຢ່າງເນາະ. ແມ່ນ ໃບຫຍັງເດ ຄົນລະໃບ ອັນທີ່ເພິ່ນໃສ່ແກງອ່ອມນະ. ເຮົາກໍລືມແລ້ວເດ້. ໃບຫຍັງຈັກຢ່າງນີ້ແຫຼະ. ເດ້ ອ້າຍມາໂຫ. ທາງອ້າຍເພິ່ນມາ. ອ້າຍບໍ່ນີ້? ແມ່ນ. ໝູເຂົາໄອ້ນິວອັນນີ້. ນີ້ເຫັນບໍ່? ໂດຍ. ເອີ ນ້ອງເພິ່ນຊິເອົາພູໃຫ້. ບໍ່ ຖົງຢາງໃນລົດອ້າຍກໍມີ ກຳໆໃສ່ມືເຈົ້າມາກໍໄດ້ນະ. ພູທີ່ເຂົາເຈົ້າຄ້ຽວໝາກ. ໂອ້ ມັນເປັນແນວນີ້ເດີນີ້ເນາະ. ແມ່ນ ຫອມ. ງາມເວີຍ. ຫອມ. ຕົວມັນຊິແກ່ ຕົວມັນຊິແກ່ບັດນີ້ ມັນຂຽວໆແບບນີ້. ອ່ອນບໍ່ໄດ້ບໍ່ຕຸ? ຕົວມັນອ່ອນນີ້ມັນຄ້ຽວບໍ່ໄດ້. ມັນຄ້ຽວ ໄອ້ແມ່ ລາວບໍ່ໄດ້ເຄີຍຄ້ຽວແມ່ເຖົ້ານະ. ເດີໆໆ ຄ້ຽວຈັກເທື່ອ ຢາຂ້ອຍກໍຍັງບໍ່ໄດ້ສູບ. ໂອເຄ. ເຂົາເຈົ້າເຮັດວຽກອີ່ຫຍັງ ເຂົາເຈົ້າກໍມາເອົາ. ແມ່ເຖົ້າຄ້ຽວຢູ່ບໍ່ນີ້ແມ່ເຖົ້າ? ບໍ່ ລາວປູກ ລາວປູກໄວ້. ເອີ ພໍຄົນເຖົ້າແຖວບ້ານເພິ່ນມາຂໍ ກາໄວ້ ເດ້ ຊິເອົາມາປູກ. ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ ແຕ່ຄືຄັກຄືກັນເດ້ເນາະ. ດຽວເກັບກໍໄດ້ແມ່ ດຽວເຈົ້າເອົານະ ເຈັບແອວເຈົ້າ. ຜູ້ເຖົ້າ ແຕ່ວ່າມີບໍ່ຄ່ອຍຫຼາຍດອກ. ດຽວນີ້ກະສ່ວນຫຼາຍຄົນຍຸກໃໝ່ເພິ່ນກໍບໍ່ຄ່ອຍຢາກຄ້ຽວດອກ ຂ້ຽວມັນແດງ. ຄັນຊິວ່າກໍໄດ້. ເອີ ມັນຊິແກ່ໂຕມັນແຂງໆ ມັນຈັ່ງອັນເຂົາເຈົ້າຄ້ຽວແຊບ ເຂົາເຈົ້າບໍ່ເຄີຍຄ້ຽວ. ອໍ ຄົນບໍ່ເຄີຍຄ້ຽວ ຮູ້ໆນະ. ລົກອີ່ຫຼີ ເຄີຍເຫັນແຕ່ໃນຕະຫຼາດເຂົາເຈົ້າມັດຂາຍ. ໂອ້ ເຂົາເຈົ້າມັດຕະຫຼາດຫັ້ນ ມັດລະ 20 ມັດລະ 30 ພຸ້ນໃດ໋. ໂດຍ ໂດຍ ແມ່ນແຫຼະ. ອັນນີ້ພູປາກເຊ ເຮົາເອົາມາປູກ. ພູປາກເຊ ວ່າແຫຼະ. ພູປາກເຊ ຊິໄດ້ຈົ່ງໄປມາປູກໂລດນີ້ ຈົ່ງໄປມາປູກໂລດ. ໂອເຄ ໄດ້ແລ້ວ ພໍໄດ້ລະ ພໍແລ້ວ ພໍແລ້ວ ພໍແລ້ວ. ໄປ ກໍດຽວໄອ້ເມກຊິຄ້ຽວ. ບໍ່ຄ້ຽວ ບໍ່ຄ້ຽວ ບໍ່ຄ້ຽວ. ເອີ ເຈົ້າຊິເມືອກັບນ້ຳໃໝ່ອີກບໍ່? ໂດຍ ຊິມາເອົາລົດຈັກ. ໂອເຄ ໄປ. ໝາກກ້ວຍອີ່ຫຼີ. ເອົາມາ ເອົາມາ. ຜູ້ນີ້ເພິ່ນຊິເອົາເມືອກະເອົາໃຫ້ເພິ່ນເມືອປູກນີ້ ເມືອປູກໄວ້ໂລດ ມັນຄູມັນຫຍັງຫັ້ນນະ. ຢູ່ມາເດີ ຢາງມັນຄັກເພິ່ນເວົ້າ. ຢູ່ມາ ມັນໂຍມກໍໝາກພ້າວມັນມີ ກົກມັນຫຍັງ ມັນມີເຈັດຢ່າງ. ໂອເຄ ຂອບໃຈ ຂອບໃຈ ຕ້ອງໃສ່ລົດ. ໄປ ໂດຍ ກັບກ່ອນເດີຕູ້ເດີ ກັບກ່ອນ ກັບກ່ອນ ຂອບໃຈ. ໄປຂຶ້ນເລີຍ. ໄປ ໂອເຄ ປະມານນີ້ແຫຼະ ເຮົາກະມາຢາມເຮືອນແມ່ຕູ້ ພີ່ນ້ອງ ກະເຫັນເຮືອນລາວກະໜ້າຢູ່ຢູ່ເດ້ ເປັນເຮືອນເກົ່າໆ ແລ້ວກະເຂົ້າມາສະຫງົບສະຫງຽມດີເນາະ. ພື້ນ ແມ່ເຖົ້າຮ້ອງ ໄດ້ ໂທລະສັບ. ອໍ ຕື່ນໝົດ. ໂອເຄ ຢູ່ດີມີແຮງ ໂດຍ ໄປ ໂດຍ ເຈີກັນ.